ແລ້ວຍົກຕົວຢ່າງຄືພໍ່ເພິ່ນອອກຄືມື້ນີ້ກະ ໂຕນັ້ນເນາະ ກະ 50 50 ມັນກະໄດ້ 400,000 ໂຕນີ້ກະ 200 200 ກະໄດ້ 700,000 ເຮົາກະໄດ້ລ້ານປາຍໜຶ່ງລະຫັ້ນນະ ມື້ນີ້ວ່າຊັ້ນຊະ. ຄ່າຖອກຄ່າເທີມລູກເຮົາບໍ ຊື້ລົດຖີບລົດຫຍັງເດັກນ້ອຍໄປໂຮງຮ່ຳໂຮງຮຽນກະແມ່ນຢູ່ນີ້ແຫຼະໝົດນະ ເພາະວ່າງານຫຼັກໆກະແມ່ນພໍ່ແມ່ຫາຢູ່ນຳຟອຍນີ້ເດ້. ເຈົ້າ ສະບາຍດີທີມງານເບິດທຸກຄົນເນາະ. ຂ້າພະເຈົ້າເອງຊື່ນາງ ທອງສະຫວັນ ພົມມະນີວົງ ເປັນປະຊາຊົນບ້ານນາແພງ ຄຸ້ມພະໂຄ ອາຊີບກະເຮັດຟອຍນີ້ແຫຼະ ປະມານ 11 12 ປີນີ້ແຫຼະ. ແຕ່ກີ້ແມ່ນແມ່ເພິ່ນເຮັດ ແມ່ເພິ່ນເຮັດແລ້ວກະທຳອິດກະຊ່ອຍແມ່ ເປັນລູກມືແມ່ ດຽວນີ້ກະເປັນເຈົ້າຂອງເອງດຽວນີ້ນະ. ເອົາມາແຕ່ພູເຂົາຄວາຍເຮົານີ້ແຫຼະ ແຕ່ວ່າເຮົາເກັບຊື້ຈາກປະຊາຊົນເຜົ່າມົ້ງ ເດືອນ 3 ເຂົາເຈົ້າກະຖືກເກັບກູ້ນີ້ມານະ ເຮົາກະເກັບຊື້ນຳເຂົາເຈົ້າ ກະມາເຮັດຟອຍ ຫຼາຍຟອຍນີ້ແຫຼະ ຟອຍກວາດໜ້າບ້ານ ຟອຍກວາດເຮືອນ ແລ້ວກະກວາດແມງມຸມ ອີງຕາມລູກຄ້າສັ່ງ. ຄອບຄົວ ແລ້ວມັນມຸ່ງໝັ້ນໃສ່ແຕ່ຟອຍນີ້ນຳກັນແຫຼະ ງານຫຼັກໆຂອງຄອບຄົວ. ແຕ່ກີ້ກະເຮັດແບບວ່າເຮັດນ້ອຍຂາຍຍ່ອຍຫັ້ນນະ ດຽວນີ້ກະພໍ່ເພິ່ນຢູ່ເຮືອນນີ້ອອກສົ່ງຕາມລູກຄ້າ ແລ້ວກະເຮົາກະມີຜູ້ນັ້ນຜູ້ນີ້ມາເຫັນເນາະ ເຂົາເຈົ້າກະສົນໃຈ ແລ້ວກະຊື້ໄປຂາຍຕໍ່ບໍ ອີ່ຫຍັງນີ້ນະ. ແລ້ວກະເປັນສິນຄ້າສົ່ງ ດຽວນີ້ນະ ອອກສົ່ງ. ແຕ່ກີ້ນີ້ຂາຍຍ່ອຍ ໄປຂາຍຕາມຕະຫຼາດ ເລາະຂາຍນຳບ້ານເຂົາເຈົ້າອີ່ຫຍັງນີ້. ບາດດຽວນີ້ເຮົາບໍ່ໄດ້ເລາະແລ້ວ ມັນຈະເອົາໄປສົ່ງລູກຄ້າເປັນຈຸດເປັນຈຸດເລີຍ. ປະມານ ເວົ້າເປັນອາທິດຊະເນາະ ເພາະວ່າເຮົາສັບໃຫ້ລູກຄ້າເດ້ເນາະ ສາມມື້ໃຫ້ຜູ້ໜຶ່ງ ສາມມື້ໃຫ້ຜູ້ໜຶ່ງຫັ້ນນະ ເພາະວ່າເພື່ອຕອບສະໜອງໃຫ້ມັນເຕັມກັບເຂົາເຈົ້າສັ່ງຫັ້ນ. ອອກເທື່ອໜຶ່ງກະປະມານ 300-400 ແຕ່ລະຢ່າງ ບວກໃສ່ກັນກະຊິເປັນ 800-900 ພຸ້ນໃດ໋. ແລ້ວຍົກຕົວຢ່າງຄືພໍ່ເພິ່ນອອກຄືມື້ນີ້ກະ ໂຕນັ້ນເນາະກະ 50 50 ມັນກະໄດ້ 400,000 ໂຕນີ້ກະ 200 200 ກະໄດ້ 700,000 ເຮົາກະໄດ້ລ້ານປາຍໜຶ່ງລະຫັ້ນນະ ມື້ນີ້ວ່າຊັ້ນຊະ. ຂາຍໄປເຮົາກະເກັບຊື້ໄວ້ນຳເດ້ ເຮົາຈະບໍ່ເຮັດໃຫ້ໝົດແລ້ວຈັ່ງຄ່ອຍຊື້ໃດ໋ ເຮົາກະເຮັດກະວ່າໄດ້ສ່ວນໜຶ່ງກະວ່າເໝາະຫັ້ນນະ ແລ້ວກະເຮັດ ແລ້ວຊ່ວງທີ່ເຫຼືອໃຫ້ເປັນກຳໄລໄວ້ນຳຫຼັງ ແລ້ວຈັ່ງຮູ້ວ່າໂຕນັ້ນເປັນກຳໄລ. ແຕ່ກີ້ເຮືອນນີ້ກະບໍ່ທັນໄດ້ກໍ່ເນາະ ກະນັ້ນນີ້ນະ ແຕ່ກີ້ຫົນທາງບ້ານເຮົານີ້ກະທ່ຽວນຳເພິ່ນຫັ້ນນະ. ບັດນີ້ເຮົາພັດທະນາມາຊື້ລົດໄຖບໍ ແລ້ວກະນ້ອງສາວກະມາຊື້ລົດເນາະ ລະເຮົາກະບໍ່ມີທາງອອກ ເຮົາກະມາຊື້ດິນນຳເພິ່ນ ຖົມທາງໂຕພວກນ້ອງເຂົ້າມານີ້ເດ້ ກະແມ່ນເງິນບ່ວງນີ້ແຫຼະຢູ່ ເພາະວ່າລາຍໄດ້ຢູ່ນີ້ຫັ້ນນະໝົດ. ແຕ່ວ່າເຮົາກະບໍ່ໄດ້ວ່າຮູ້ຊິຮູ້ວ່າໄດ້ຫຼາຍໆ ກະບໍ່ແມ່ນ ແຕ່ວ່າແບບນ້ຳຊຶມຊານີ້ກະຄ່ອຍໝູນໃສ່ພາຍໃນຢູ່ຫັ້ນນະ. ຄ່າຖອກຄ່າເທີມລູກເຮົາບໍ ຊື້ລົດຖີບລົດຫຍັງເດັກນ້ອຍໄປໂຮງຮ່ຳໂຮງຮຽນກະແມ່ນຢູ່ນີ້ແຫຼະໝົດນະ ເພາະວ່າງານຫຼັກໆກະແມ່ນພໍ່ແມ່ຫາຢູ່ນຳຟອຍນີ້ເດ້. ພໍ່ເພິ່ນນີ້ເປັນຜູ້ໄປສົ່ງພໍ່ຫັ້ນນະ ແລະແມ່ກັບພີ່ນ້ອງລະເຮັດຢູ່ເຮືອນນີ້. ໜຶ່ງມາແມ່ນເຮົາບໍລິການລູກຄ້າແບບວ່າຄັນຊື້ຫຼາຍເນາະ ກັ້ນແຕກບໍ ຈັ່ງຊີ້ນະ ເຮົາຮັບປ່ຽນໃຫ້ນີ້ນະ ປ່ຽນກັ້ນໃຫ້ໄດ໋. ແຕ່ວ່າຟອຍບໍ່ທັນໄດ້ກວດ ຖ້າຟອຍກວດແລ້ວຈະບໍ່ປ່ຽນ. ຮອດລູກຄ້າຂາຍບໍ່ໝົດເນາະ ລູກຄ້າສົ່ງຂ່າວມາວ່າດຽວນີ້ມີຟອຍຄ້າງຢູ່ປະມານເຈັດແປດກ້ານບໍ ອີກກັ້ນແຕກຊີ້ ເຮົາກະຈະເອົາມາປ່ຽນໃຫ້ລູກຄ້າຈັ່ງຊີ້ນະ. ຖ້າວ່າເຊືອກຢາງຂາດເນາະ ຍົກຕົວຢ່າງ ອັນນີ້ເຮົາກະມາໃສ່ຢາງໃຫ້ໃໝ່ ສົ່ງໃຫ້ທັນເວລາກັບລູກຄ້າສັ່ງຫັ້ນ ຈຸດເດັ່ນໆຂອງເຮົາ. ແລ້ວກະເຮົາພັດທະນາສີມື ເປັນລູກຄ້າຕຳໜິວ່າ ໝຸດມັນນັ້ນບໍ່ສະເໝີກັນເດີ ມັນຢາກນ້ອຍເດີ ຫຍັງ ເຮົາກະມາປັບປຸງຕາມລູກຄ້າທີ່ວ່າຕ້ອງການຊົມໃຊ້ນີ້. ແລ້ວກະຄໍຟອຍນີ້ມັນສັ້ນເນາະ ເຂົາຢາກໃຫ້ໄດ້ລ່າມລົງມາ ເຮົາກະເຮັດລ່າມລົງມາໃຫ້ລູກຄ້າ ກັ້ນສັ້ນກັ້ນຍາວຂຶ້ນກັບລູກຄ້າສັ່ງ. ເດັກນ້ອຍເລີກຮຽນມາແລ້ວຊິມາເປຍຟອຍ ເຂົາເອີ້ນເປຍຟອຍກ້ານພ້າວຫັ້ນນະ ໃຫ້ເຮົາ ແລະແມ່ນຮ້ອຍໜຶ່ງ 20,000. ຖ້າເປັນວັນທິດວັນເສົາແລ້ວແມ່ນແຕ່ລະຄົນແລ້ວແມ່ນບໍ່ຫຼຸດ 100. ຖ້າວ່າເປັນພັກໂຮງຮຽນບໍ່ ເລີກຮຽນມາຈັ່ງຊີ້ນະ ແລ້ວແມ່ນບໍ່ຫຼຸດ 20 30 ເພາະວ່າ 25 ແຕະໄດ້ 5,000 ກີບເດ້ ເຂົາເຈົ້າຈະບໍ່ໃຫ້ຫຼຸດ 25 ແຕະ ໄດ້ 5,000 ລະນີ້ນະ. ແລ້ວມື້ອື່ນກະໄປໂຮງຮຽນມາກະເຮັດແບບນັ້ນອີກ ກະໄດ້ 5,000 5,000 ໄປໂຮງຮຽນ. ເວົ້າສະເພາະຜູ້ນ້ອຍນະ ຖ້າວ່າຢູ່ມັດທະຍົມແລ້ວ ເຂົາເຈົ້າຈະໃສ່ກັ້ນຊ່ອຍເຮົາແລ້ວ ເຮົາກະໄລ່ເປັນຮ້ອຍໜຶ່ງ 30 40 ໃຫ້ເລີຍໄດ້ນີ້ນະ. ຖ້າວ່າຜູ້ໃດວ່າງວຽກບໍ ວ່າງງານເນາະ ຢາກໄດ້ມີລາຍໄດ້ເສີມຫັ້ນນະ ກະມາເຮັດນຳກັນໄດ້ ແລ້ວກະບໍ່ແພງ ມາຮຽນໂລດ ສອນໃຫ້ທຸກຢ່າງ. ແລ້ວກະຖ້າວ່າມີບ່ອນຂາຍໄດ້ຫັ້ນນະ ກະຍິນດີນຳ ເຮົາກະບໍ່ໄດ້ວ່າໃຫ້ມາຂຶ້ນກັບເຮົາ ແລະຂາຍກັບເຮົາກະບໍ່ແມ່ນ ຂາຍໄດ້ກະຂາຍໄປໂລດ ແບບວ່າຢາກໃຫ້ມີລາຍໄດ້ຄືກັນໝົດ. າລົງທຶນໂຕນີ້ໂດຍສະເພາະ ເພາະວ່າຫຍັງ ເງິນທີ່ວ່າເຮົາໄດ້ມາເນາະ ເງິນຄອບຄົວເຮົານະ ເຂົາຈະໄປໝູນຢ່າງອື່ນເນາະ ເງິນ ຍົກຕົວຢ່າງຄືເງິນທຶນເພິ່ນນະ ເຮົາຈະເກັບໄວ້ ແລ້ວເຮົາກໍຈະຈ່າຍເປັນອາທິດໄປ ນັ້ນກໍແມ່ນກຳໄລຊະ ເຮົາຈ່າຍໄປຫັ້ນນະ ທຶນຂອງເພິ່ນເຮົາກໍເອົາໄວ້ໝູນ ໝູນຕໍ່ໄປຊີ້. ເອື້ອຍທອງສະຫວັນ ແລ້ວຜູ້ສົ່ງລະແມ່ນອ້າຍຄຳພັນ ຜົວເປັນຜູ້ສົ່ງ. ເບີໂທຫັ້ນ 55815308 ເບີໂທ ແລ້ວແມ່ນໂທມາໂລດ ໂທມາຊື້ຟອຍກໍໄດ້ ໂທມາຕິດຕໍ່ຢາກຮຽນເຮັດຟອຍນຳກໍໄດ້ ບໍ່ເປັນຫຍັງ.